ປາໂທ້ ພີ່ນ້ອງເອີຍເນາະ ຕອນນີ້ກະເຮົາກະໄດ້ປຸງຮຽບຮ້ອຍແລ້ວທຸກຄົນເອີຍ ນີ້ເນາະ ໜ້າຈະປະມານນີ້ແລ້ວເນາະ ນີ້ ພໍໃຊ້ໄດ້ຢູ່ທຸກຄົນເອີຍ ແຊບ ແຊບຢູ່ ນີ້ ຄົນໃຫ້ມັນ ກິນເຂົ້ານຳກັນເດີພີ່ນ້ອງເອີຍ ນີ້ກິນເຂົ້າກັບຫອຍຈີ່ ແລ້ວກະຫອຍຈູບ ທຸກຄົນເອີຍ. ເອົາ ກາບສະບາຍດີຕອນເຊົ້າໆ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຊົນນະບົດລາວ ເຊັ່ນເກົ່າຕາມເຄີຍທຸກຄົນເນາະ. ກະສຳລັບຄລິບມື້ນີ້ ບ່າວຊີກະໄດ້ອັບເດດເນາະ ໃຫ້ພີ່ໃຫ້ນ້ອງທຸກໆທ່ານໄດ້ຮັບໄດ້ຊົມເນາະ ກະຄືເຮົາຊິເຮັດຢູ່ເຮັດກິນທຸກຄົນເນາະ ເພາະວ່າວານນີ້ບ່າວຊີກັບທີມງານເຮົາກະໄດ້ໄປຫາກິນເນາະ ຫາເກັບຫອຍຈູບ ແລ້ວກະຫາເກັບຫອຍຈີ່ທຸກຄົນເນາະ ຕາມຫ້ວຍແຕວພຸ້ນລະທຸກຄົນເນາະ. ກະເລີຍມື້ນີ້ກະ ເມນູເຮົາມື້ນີ້ກະຄືເຮົາຊິເຮັດກ້ອຍເນາະ ກ້ອຍຫອຍຈີ່ທຸກຄົນເນາະ. ບໍ່ຮູ້ວ່າຊິເຮັດແນວໃດແດ່ເນາະ ວິທີເຮັດນະ ຢາກໃຫ້ພີ່ນ້ອງ FC ເນາະ ເບິດສູ່ຄູ່ສູ່ຄົນຕ້ອງຮັບຊົມເບິ່ງໃຫ້ຈົບເນາະ ວ່າມັນຊິເປັນແນວໃດແດ່ ໜ້າກິນຫຼືບໍ່ເນາະທຸກຄົນເນາະ. ມີແຕ່ເຮົາໄປຕິດຕາມຮັບຊົມເບິ່ງນຳກັນເນາະ. ໄປທຸກຄົນ ໄປເບິ່ງນຳກັນ. ຕອນນີ້ເຮົາກະກຳລັງກະກຽມຊິລ້າງຜັກຫອມເນາະ ແລ້ວກະຜັກຫອມ ອັນນີ້ ຜັກຫອມປົ່ນ ຜັກບົ່ວ ຜັກນາວເນາະ ເພາະວ່າມື້ນີ້ເຮົາຊິໄດ້ເຮັດກ້ອຍຫອຍຈີ່ທຸກຄົນເອີຍເນາະ. ກະຊິໄດ້ລ້າງຜັກໃຫ້ສະອາດໃຫ້ງາມກ່ອນເນາະ. ຕອນນີ້ກະ ອັນນີ້ໝໍ້ຫອຍຈີ່ເຮົາຕົ້ມກຳລັງພົດຮຽບຮ້ອຍ ໃກ້ຊິສຸກແລ້ວທຸກຄົນເນາະ. ດຽວເຮົາກະຊິໄດ້ປອກເອົາເນື້ອມັນເນາະ. ເອົາເລີຍ ມັນຢູ່ຫຍັງນະ. ປາດໂທ້ ທຸກຄົນ ຕອນນີ້ຫອຍຈີ່ເຮົາກະສຸກຮຽບຮ້ອຍແລ້ວ ນີ້ເນາະ. ເອົາແລ້ວ ເອົາແລ້ວ ແລ້ວລົງລະບາດນີ້ ນັ້ນບໍ່ ຫາຖ້ວຍເດີໃສ່ນີ້ ສຸກຮຽບຮ້ອຍ ເພາະວ່າເຮົາຕົ້ມນີ້ຊົ່ວໂມງໜຶ່ງ 2 ຊົ່ວໂມງ ຈົນອັນນີ້ເນື້ອມັນແຫ້ງເນາະ. ນີ້ ຈົນໃຫ້ມັນສຸກນີ້ລະ ເຫັນບໍ່? ວິທີເຮັດຢູ່ເຮັດກິນບ້ານໆ ທຸກຄົນ ດຽວຊິພາເບິ່ງເນາະ ຕອນຊິໄດ້ປຸງເນາະ ໃສ່ຜັກບົ່ວ ຫົວຜັກທຽມ. ເອົາ ເຮີ້ຍ ປາ ແມ່ນ ຕິດແນ່ໆ ອັນນັ້ນ ແມ່ນ ຫາຍ ຂະໜາດຂີ້ດິນເນາະ ເຮົາຕ້ອງໄດ້ລ້າງໃຫ້ລະອຽດແລ້ວບາດນີ້ ຂຽວ ກວດໄປເລີຍ ຍັງ. ແກະແບບນີ້ເລີຍເນາະ ງ່າຍໆເນາະ ເພາະວ່າມັນສຸກຮຽບຮ້ອຍແລ້ວ. ຕອນນີ້ເຮົາຊິລ້າງຜັກທຸກຄົນເອີຍ ໄປເບິ່ງກ້ອງ ໄປເບິ່ງກ້ອງ ເຫັນອາຫານຕາຢູ່ບໍ່? ຈັກຖ້ວຍ ໄດ້ຈັກຖ້ວຍນະ ໄດ້ບໍ່ ມຸມມັດ ຈັກຖ້ວຍນະ ແຕ່ພຽງເຄື່ອງ ເບຣກນະ ລ້າງ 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 let's go ດຽວ ຢຸດກ່ອນ. ເຮີ້ຍ ເລາະ ໄປອື່ນ ຈຸງລະເນາະ. ອັນຊົມໂຕ ສອງໂຕມັນຊິຄືອັນ ໂອ້ ມັນຕັດອອກ. ລົງຄລິບສົດໆ ແບບນີ້. ນັ້ນນະ ແລ້ວກໍປອກຄໍ. ໂອ້ ບີບຂີ້ມັນອອກມາ ນີ້ ຊ່ອຍກັນ ຊ່ອຍກັນເຮັດຢູ່ເຮັດກິນນີ້ແຫຼະທຸກຄົນເອີຍເນາະ. ອາຫານບ້ານເຮົານີ້ ມື້ນີ້ຊິໄດ້ເຮັດກ້ອຍທຸກຄົນເອີຍ ກ້ອຍຫອຍກີ້ເນາະ ເກັບວານນີ້. ນາ ພີ່ນ້ອງເອີຍ ຕອນນີ້ເນາະ ຫຼັງຈາກອັນນີ້ ຫຼັງຈາກເຮົາໄດ້ຕົ້ມສຸກຮຽບຮ້ອຍເນາະ ແລ້ວກະຜັກນີ້ກະໄດ້ລ້າງຮຽບຮ້ອຍແລ້ວເນາະ. ຕອນນີ້ກະນ້ອງຊາຍທັງສອງເນາະ ເພິ່ນກະໄດ້ລ້າງ ບີບຂີ້ມັນອອກເນາະ ໃຫ້ມັນສະອາດນີ້ແຫຼະທຸກຄົນນະເນາະ. ບາງຄົນກະມັກກິນທັງອັນນີ້ໄດ໋ເນາະ ຂີ້ເນາະ ເພາະວ່າມັນມັນເນາະ ນົວແຊບ ແຕ່ວ່າເຮົານີ້ບໍ່ມັກປານໃດເນາະ ບໍ່ຄ່ອຍມັກປານໃດເນາະ. ນີ້ສຸກຮຽບຮ້ອຍແລ້ວທຸກຄົນເອີຍ ເພາະວ່າເຮົາຕົ້ມນີ້ປະມານ 2 ຊົ່ວໂມງພຸ້ນໃດ໋ ຕົ້ມອັນນີ້ນີ້ ຈົນວ່າໃຫ້ມັນສຸກມັນເປື່ອຍນີ້ແຫຼະ ຈົນວ່າຕົ້ມມັນແຫ້ງນະ. ນີ້ ໂທ້ ເຮັດຢູ່ເຮັດກິນມື້ນີ້ເນາະ ເຮັດຊ່ອຍກັນນີ້ແຫຼະທຸກຄົນເອີຍ ອາຫານເຊົ້າມື້ນີ້ເນາະ. ນີ້ ມື້ວານນີ້ຫາຢູ່ຫາກິນບໍ່ໝານທຸກຄົນເອີຍ ບໍ່ໝານເນາະ ຝົນຕົກ ກໍເລີຍບໍ່ໄດ້ປູບໍ່ໄດ້ປາ ໄດ້ແຕ່ຫອຍກີ້ກັບຫອຍຈູບນີ້ລະວັນນີ້ ໄດ້ບໍ່ຫຼາຍ ພໍໄດ້ເຮັດປົ່ນກິນເຂົ້າແລງວັນນີ້. ມາອັນນີ້ຕື່ນເຊົ້າມາມື້ນີ້ກໍໄດ້ເຮັດຢູ່ເຮັດກິນ ວ່າຊິເຮັດອັນນີ້ ກ້ອຍຫອຍກີ້ທຸກຄົນເອີຍເນາະ. ເລີຢຸດ. ຢຸດ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍເນາະ. ໜ້າຈະປະມານນີ້ແຫຼະ ກ້ອຍບ້ານເຮົານີ້. ອີ້ນດັງນະ. ຫຼາຍຫັ້ນແຫຼະ. ເຈົ້າ ເຈົ້າ. ໂອ້ຍ ຫອມເລີຍ. ຫອມ. ເລີຍ ເດີ ຜັກໃນຈຽວເລີຍພ້ອມ. ໂທ້ ໜ້າຕາກະປະມານນີ້ແຫຼະທຸກຄົນເອີຍເນາະ. ຊິແຊບຫຼືບໍ່ແຊບນີ້ ກໍມາລອງກິນນຳກັນເດີທຸກຄົນເອີຍນີ້. ຜູ້ໃດໄດ້ເຄີຍກິນອັນນີ້ ກ້ອຍຫອຍກີ້ນີ້ ເມັ້ນມາແດ່ເດີ FC ພີ່ນ້ອງເອີຍ. ນີ້ ສີສັນ. ບໍ່ເປັນໄລ ເຄີຍມາ ເຄີຍມາ. ລຽບຮ້ອຍພີ່ນ້ອງ ຕອນນີ້ເຮົາປຸງກັນລຽບຮ້ອຍເນາະ. ດຽວເຮົາກະຊິໄດ້ແຕ່ງພາເຂົ້າກິນເຂົ້າເຊົ້ານຳກັນເດີພໍ່ແມ່ພີ່ນ້ອງເນາະ. ນີ້ ຕອນນີ້ເຮົາກະປຸງສຳເລັດເສັດສິ້ນແລ້ວເນາະ. ກະຕອນມັນສຳເລັດນີ້ໜ້າຈະປະມານນີ້ແຫຼະທຸກຄົນເນາະ. ອາຫານບ້ານໆ ນີ້ ປາໂທ້ ພີ່ນ້ອງເອີຍເນາະ. ຕອນນີ້ກະ ເຮົາກະໄດ້ປຸງຮຽບຮ້ອຍແລ້ວທຸກຄົນເອີຍ ນີ້ເນາະ. ໜ້າຈະປະມານນີ້ແລ້ວເນາະ. ດຽວບ່າວຊີກະຊິລອງຊີມກ່ອນທຸກຄົນເນາະ ວ່າຊິນົວຫຼືບໍ່ເນາະ. ໜ້າຈະເປັນຈັ່ງໃດແດ່ພີ່ນ້ອງເນາະ. ດົນໆເທື່ອໜຶ່ງນີ້ ກະໄດ້ກິນຫອຍກີ້ອີກທຸກຄົນເນາະ. ກ້ອຍຫອຍກີ້ນີ້ທຸກຄົນ ນີ້. ພໍໃຊ້ໄດ້ຢູ່ທຸກຄົນເອີຍ ແຊບໆຢູ່. ແມ່ນ. ໂທ້ ນີ້ ນີ້ອ້ອມຫອຍຈູບທຸກຄົນເນາະ ໃສ່ເຂົ້າເບືອ ແຊບໆ ອັນນີ້ ອາຫານຕອນເຊົ້າກໍໜ້າຈະປະມານນີ້ແຫຼະເນາະ. ມາທຸກຄົນມາ ມີແຕ່ວ່າກິນເຂົ້ານຳກັນເນາະ ຮ່ວມກິນເຂົ້ານຳກັນເດີພີ່ນ້ອງເອີຍ. ນີ້ກິນເຂົ້າກັບຫອຍກີ້ ແລ້ວກະຫອຍຈູບທຸກຄົນເອີຍ. ມາພີ່ນ້ອງເນາະ ກິນເຂົ້າຮ່ວມນຳກັນເດີພີ່ນ້ອງ. ມື້ນີ້ອາຫານຕອນເຊົ້າເນາະ ກໍຄືເຫັນນີ້ແຫຼະ ເຮັດຢູ່ເຮັດກິນກໍງ່າຍໆເນາະ ບໍ່ຍາກດອກ ອັນເລື່ອງເຮັດລາບເຮັດກ້ອຍເນາະ. ບ່າວຊີກໍຈັດໃຫ້ໄດ້ ແຕ່ວ່າແຊບຫຼືບໍ່ແຊບກໍຕາມເຮົາມີເຄື່ອງປຸງທຸກຄົນເນາະ. ກິນເຂົ້າມື້ນີ້ກັບອັນນີ້ ກ້ອຍຫອຍກີ້ ແລ້ວກະຫອຍຈູບທຸກຄົນເນາະ. ມາ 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 ເຊີນແຊບໆນຳກັນ. ນີ້ເນາະ. ມັນໜາວຕິ ໂອ້ໂຫ ນອນເບື່ອ ຈຳມາລັງ ຈຳມາ. ຈັ່ງຊີ້ລະກິນເຂົ້າກັບຫອຍເນາະ ກິນເຂົ້າກັບໜັງ ອັນນີ້ກິນເຂົ້າກັບຫອຍ. ເຂົ້າຍັງເນາະ ຖ້າກິນກັບໜັງນີ້ ຫຍັງ ເຂົ້າບໍ່ເຫຼືອ. ຕູ້ຢູ່ຄັບ ໂດນນຳ. ເບິ່ງນັ້ນ ເບິ່ງໄດ້ລູກ ຄັນຈຸບເນາະ ຄັນ. ເອົາເບຣກ ທີ່ເຂົາຫັ້ນນະ ແມ່ນບໍ່? ເອົາເບິ່ງເນາະ ດູກວ້າງຕັບນະ ແມ່ນບໍ່? ການ ແອບເອົາເບິ່ງ ເບິ່ງກັນເລີຍ ແອບມັນບໍ່ໃຊ່. ຕ້ອງໃສ່ຍາກໃສ່ຊາມັນເນາະ ເນາະ ເນາະ. ມາຈາກກອງ ມາຈາກຈິກບໍ່? ເອົາມືເບີ ນັ້ນເບີ ຕັບນະ ເນາະ ມາຈາກຈອງຈາ ເນາະ ລອງມາຈາກຍາກ ແນະນຳງານ ເຈັບອຶມອ່ອນນີ້. ອາຫານເຊົ້າມື້ນີ້ສຸດຍອດອີ່ຫຼີ ໄດ້ກິນອັນນີ້ ກ້ອຍຫອຍຈີ່ເນາະ ແລ້ວກະອັນນີ້ກັບຫອຍຈູບເນາະ ເພາະວ່າບ້ານເຮົານີ້ກະສ່ວນຫຼາຍນີ້ເຮັດຫອຍຈູບນີ້ ເຮັດກິນນີ້ກະໃສ່ເຂົ້າເບືອ ຫຼືວ່າເຂົ້າຂົ້ວນີ້ແຫຼະເນາະ ສຸດຍອດໂລດ ແຊບອີ່ຫຼີເນາະ. ອ່ອມຫອຍຈູບແດ່ ແລ້ວກະກັບຫອຍຈີ່ ສຳລັບອາຫານມື້ເຊົ້ານີ້ແຫຼະທຸກຄົນເນາະ ກໍຄືເຫັນນີ້ແຫຼະ. ແຕ່ວ່າຕອນເພນນີ້ຄືຊິກິນເຂົ້າ ບໍ່ມີອາຫານແລ້ວຕອນເພນນີ້ ບໍ່ມີແລ້ວ ມັນເບິດແລ້ວ ບໍ່ໄດ້ໄປຫາແດ່ທຸກຄົນເນາະ. ຕອນນີ້ກະບາຊີກະ ອັນນີ້ຂຶ້ນມາແຕ່ກິນເຂົ້າແລ້ວໆ ທຸກຄົນເນາະ ແລ້ວກະໄດ້ມາ ອັນນີ້ມາບອກທຸກຄົນເນາະ ວິທີເຮັດຢູ່ເຮັດກິນກໍຄືເຫັນແຫຼະ ແບບງ່າຍໆ ທຸກຄົນເນາະ ບໍ່ຍາກດອກເນາະ. ໂດຍກະສຳລັບຄລິບນີ້ ບາຊີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ວິຖີຊີວິດ ຫຼືວ່າວິທີເຮັດຢູ່ເຮັດກິນເນາະ ອັບເດດສ່ຳນີ້ໄປກ່ອນທຸກຄົນເນາະ. ແລ້ວກະຂອບອົກຂອບໃຈຫຼາຍໆເດີ ພີ່ນ້ອງທີ່ຢູ່ໃກ້ຫຼືໄກ ພາຍໃນ ແລະ ຕ່າງປະເທດເນາະ ເບິດສູ່ຄູ່ສູ່ຄົນເນາະ. ບາຍບາຍ.